ທ່ານຜູ້ຊົມ, ພາຍຫຼັງທີ່ເກີດເຫດພາຍຸລະດູຮ້ອນຂຶ້ນໃນຄ່ຳວັນທີ 22 ມີນາ 2026 ທີ່ຜ່ານມາ, ໄດ້ສ້າງຄວາມເສຍຫາຍຕໍ່ລະບົບຕາຂ່າຍໄຟຟ້າຂອງລັດວິສາຫະກິດໄຟຟ້າລາວ ແລະ ເຮືອນຊານຂອງພໍ່ແມ່ປະຊາຊົນກໍໄດ້ຮັບຄວາມເສຍຫາຍ. ສະນັ້ນ, ຝ່າຍຄຸ້ມຄອງລະບົບໄຟຟ້າພາກກາງສາຂານະຄອນຫຼວງວຽງຈັນ 1 ກໍໄດ້ລະດົມກຳລັງແຮງເຕັມສ່ວນ ເພື່ອແກ້ໄຂບັນຫາດັ່ງກ່າວຢ່າງຮີບດ່ວນຕະຫຼອດ 24 ຊົ່ວໂມງ. ທ່ານ ຄຳສິງ ມະນີຈັນ ຫົວໜ້າຝ່າຍຄຸ້ມຄອງລະບົບໄຟຟ້າພາກກາງເຂດ 1 ນະຄອນຫຼວງ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ພາຍຫຼັງເກີດເຫດພາຍຸລະດູຮ້ອນໃນວັນທີ 22 ມີນາ 2026 ທີ່ຜ່ານມາ, ທີ່ໄດ້ສ້າງຄວາມເສຍຫາຍຕໍ່ລະບົບຕາຂ່າຍໄຟຟ້າຂອງລັດວິສາຫະກິດໄຟຟ້າລາວ ແລະ ຕໍ່ເຮືອນທີ່ຢູ່ອາໄສຂອງພໍ່ແມ່ປະຊາຊົນ ໄດ້ຮັບຄວາມເສຍຫາຍໃນ 10 ບ້ານຂອງເມືອງສີໂຄດຕະບອງ ເປັນຕົ້ນແມ່ນ ບ້ານໂນນແກ້ວ, ວຽງຄຳ, ຈຳປາ, ຕາດທອງ, ໂພນສົມບູນ, ຈັນສະຫວ່າງ, ໜອງແຕ່ງ ແລະ ບ້ານໃກ້ຄຽງ. ລັດວິສາຫະກິດໄຟຟ້າລາວ ຝ່າຍຄຸ້ມຄອງລະບົບໄຟຟ້າພາກກາງສາຂານະຄອນຫຼວງ 1 ໄດ້ລະດົມກຳລັງຢ່າງເຕັມສ່ວນ, ສົ່ງທີມງານສະເພາະກິດສ້ອມແປງສຸກເສີນຢ່າງຮີບດ່ວນເຂົ້າປະຈຳການ ແລະ ສ້ອມແປງເຄື່ອນທີ່ຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂສ້ອມແປງລະບົບຕາຂ່າຍໄຟຟ້າ ແລະ ລະບົບໄຟຟ້າທີ່ເຂົ້າຫາເຮືອນພໍ່ແມ່ປະຊາຊົນ, ໂດຍຕັ້ງສູນບັນຊາການຊົ່ວຄາວຢູ່ທີ່ຫ້ອງການບ້ານວຽງຄຳ. ຜ່ານການຄົ້ນຄວ້າຂອງຄະນະນຳຂອງລັດວິສາຫະກິດໄຟຟ້າລາວ, ພວກເຮົາຍັງຈະສືບຕໍ່ເນາະ ສະແຕນບາຍເພື່ອຄອຍບໍລິການສະໜອງໄຟໃຫ້ພໍ່ແມ່ປະຊາຊົນ. ຖ້າຫາກວ່າມີເຫດຂັດຂ້ອງ, ພວກເຮົາພ້ອມທີ່ຈະບໍລິການ. ສ່ວນວ່າການບັນເທົາຊ່ວຍເຫຼືອພໍ່ແມ່ປະຊາຊົນຫັ້ນ, ທາງລັດວິສາຫະກິດໄຟຟ້າລາວຈະໄດ້ຄົ້ນຄວ້າກ່ຽວກັບການຜ່ອນຜັນເລື່ອງການໃຊ້ຈ່າຍຄ່າກະແສໄຟຟ້າໃຫ້ໃນຊ່ວງໄລຍະທີ່ເກີດເຫດນີ້. ລາຍລະອຽດລະແມ່ນທາງໄຟຟ້າພວກເຮົາຈະໄດ້ມີຂໍ້ຕົກລົງ ຫຼືວ່າມີແຈ້ງການແຈ້ງໃຫ້ສັງຄົມຮັບຊາບອີກເທື່ອໜຶ່ງ. ພ້ອມດຽວກັນນີ້ກະຖືໂອກາດນີ້ສະແດງຄວາມເຫັນອົກເຫັນໃຈ ແລ້ວກະພ້ອມທີ່ຈະໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນທີ່ປະສົບໄພຢ່າງສຸດອົກສຸດໃຈ. ການບໍລິການຂອງພວກເຮົາບໍ່ທົ່ວເຖິງ ຫຼືວ່າໄປບໍ່ທັນຮອດ ກໍຂໍໃຫ້ແຈ້ງເນາະ ແຈ້ງນຳສູນບໍລິການ ສູນ call center 1199 ຫຼືວ່າແຈ້ງນຳທາງອຳນາດການປົກຄອງບ້ານ ທີ່ພວກເຮົາມີກຸ່ມ ຕັ້ງກຸ່ມເພື່ອປະສານສົມທົບໄວ້ແລ້ວ ແລະ ພວກເຮົາຈະສືບຕໍ່ໃນການບໍລິການໃຫ້ພໍ່ແມ່ປະຊາຊົນມີຄວາມເຊື່ອໝັ້ນ ແລະ ໄວ້ວາງໃຈຕໍ່ການບໍລິການຂອງພວກເຮົາ. ເພື່ອເພີ່ມທະວີການສ້ອມແປງ ແລະ ສະໜອງໄຟໃຫ້ສຳເລັດໄວທີ່ສຸດ, ຈຶ່ງໄດ້ຮັບການປະສານສົມທົບດ້ານກຳລັງທີມງານສ້ອມແປງຈາກບໍລິສັດກໍ່ສ້າງຕິດຕັ້ງໄຟຟ້າພາກເອກະຊົນ ຂໍປະກອບສ່ວນເຂົ້າມາມີສ່ວນຮ່ວມ ເພື່ອຊ່ວຍເຫຼືອພໍ່ແມ່ປະຊາຊົນຮ່ວມກັນຈຳນວນ 100 ກວ່າຄົນ ແລະ ປະຈຳການຢູ່ເຂດບ້ານວຽງຄຳ 80 ຄົນ. ຜ່ານການປະຕິບັດງານຢ່າງຕໍ່ເນື່ອງ ມາຮອດປັດຈຸບັນແມ່ນສາມາດຟື້ນຟູ, ສ້ອມແປງ ແລະ ສະໜອງໄຟຟ້າໃຫ້ພໍ່ແມ່ປະຊາຊົນໃນເຂດພື້ນທີ່ໄດ້ຮັບຜົນກະທົບແລ້ວ 100 ສ່ວນຮ້ອຍ ແລະ ຈະສືບຕໍ່ປະຈຳການສ້ອມແປງ 24 ຊົ່ວໂມງ ທີ່ຫ້ອງການບ້ານວຽງຄຳ. ແລະ ໄລຍະຜ່ານມາ, ການສ້ອມແປງຫຼ້າຊ້າກໍຍ້ອນວ່າມີຫຼາຍຈຸດແມ່ນໄດ້ຮັບຜົນເສຍຫາຍພ້ອມກັນ, ແຕ່ທີມງານໄຟຟ້າກໍສາມາດສ້ອມແປງສຳເລັດຕາມແຜນການ. ສາເຫດທີ່ມີການສ້ອມແປງຫຼ້າຊ້າ ຫຼືວ່າການບໍລິການບໍ່ທັນກັບສະພາບບາງຈຸດບາງຄອບຄົວເນາະ ກໍເນື່ອງຈາກວ່າສະພາບບັນຫາທີ່ເກີດຂຶ້ນນີ້ຖືວ່າມັນເປັນວົງກວ້າງຫຼາຍເນາະ ຈຳນວນພົນ ແລ້ວກະພາຫະນະອຸປະກອນຂອງພວກເຮົາກໍຖືວ່າຍັງບໍ່ສາມາດທີ່ຕອບສະໜອງຮັບໃຊ້ໄດ້ທຸກເຫດການທີ່ເກີດຂຶ້ນພ້ອມກັນໄດ້ເນາະ. ພວກເຮົາໄດ້ພະຍາຍາມນຳໃຊ້ທ່າແຮງທີ່ພວກເຮົາມີຫັ້ນ ແລະ ອີກອັນໜຶ່ງເລີຍແມ່ນຈຸດດັ່ງກ່າວນີ້ທີ່ເຮັດໃຫ້ມີຄວາມຫຍຸ້ງຍາກຫຼ້າຊ້າ ແລະ ແມ່ນສະພາບແວດລ້ອມຕົ້ນໄມ້ເນາະ ຕົ້ນໄມ້ຫັກທັບສາຍ ແລະ ເຮັດໃຫ້ສາຍຂາດ ເສົາຫັກ. ອັນນີ້ມັນກໍຈຳເປັນຕ້ອງໄດ້ໃຊ້ເວລາໃນການບຳລຸງຮັກສາສ້ອມແປງເນາະ. ກໍຖືໂອກາດນີ້ເນາະ ຂໍໂທດຂໍອະໄພຕໍ່ການບໍລິການບາງຈຸດບາງສ່ວນກໍອາດຈະຊັກຊ້າ, ແຕ່ເຖິງຢ່າງໃດກໍດີ, ແຕ່ໂດຍພື້ນຖານແລ້ວ ແມ່ນພວກເຮົາຖືວ່າໄດ້ເຮັດວຽກ ຖືວ່າຕະຫຼອດ 24 ຊົ່ວໂມງ ທັງເວັນທັງຄືນເນາະ. ແຕ່ເນື່ອງຈາກວ່າບໍລິມາດວຽກມັນເປ່ເພຫຼາຍ ກໍຕ້ອງໄດ້ໃຊ້ເວລາໜ້ອຍໜຶ່ງ. ເຈົ້າ. ສຳລັບຄອບຄົວໃດທີ່ຍັງບໍ່ມີໄຟຟ້າໃຊ້ ຫຼື ພົບເຫັນຈຸດທີ່ບໍລິການຍັງບໍ່ທົ່ວເຖິງ, ສາມາດແຈ້ງຕໍ່ການຈັດຕັ້ງບ້ານ ຫຼື ເຂົ້າມາແຈ້ງທີມງານປະຈຳການທີ່ຫ້ອງການບ້ານວຽງຄຳ ຫຼື ໂທສາຍດ່ວນໄຟຟ້າລາວ 1199 ຕະຫຼອດ 24 ຊົ່ວໂມງ.